ບັນຍາກາດຄືຝົນຢາກຕົກນີ້ພີ່ນ້ອງເອີຍ. ກາບສະບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງເໝິດສູ່ຜູ້ສູ່ຄົນເດີ ສູ່ໝ່ອງສູ່ບ່ອນ. ພົບພໍ້ກັນຄືເກົ່າພີ່ນ້ອງ ກັບຊ່ອງບ່າວຜູ້ໄທເນາະ. ເຂົ້າມາເບິ່ງກໍຢ່າລືມກົດໄລກົດແຊກົດຕິດຕາມເນາະ ເພື່ອເປັນກຳລັງໃຈຊ່ອງນ້ອຍໆເນາະ. ຝົນຢາກຕົກພີ່ນ້ອງເອີຍ ຄູ່ມື້ແຫຼະ ແຕ່ວັນທີ 23 ມື້ນີ້ກໍວັນທີ 1 ແລ້ວພີ່ນ້ອງເອີຍ ຍັງບໍ່ເຊົາຕົກຢູ່. ອັນນີ້ກໍໄດ້ ເຮົາກໍຈອດແລ້ວພີ່ນ້ອງ ເປັນຂອງເຈົ້າຂອງແລ້ວພີ່ນ້ອງເອີຍ ໄດ້. ອັນນີ້ຄືໄດ້ພີ່ນ້ອງເອີຍ ທໍ່ນ້ອຍເດ້ພີ່ນ້ອງ ຢູ່ບ້ານເຮົານະ ນີ້ ບໍ່ໄດ້ເຮັດທໍ່ໃຫຍ່ ທໍ່ນ້ອຍດອກ ສ່ຳແຂນນີ້ພີ່ນ້ອງເອີຍ ດ້າມສຽມ. ໄດ້ກໍໄດ້ນ້ອຍໆດອກ ເຄື່ອງປັ່ນເພິ່ນ ໄດ້ບໍ່ໃຫຍ່ພີ່ນ້ອງ ໄດ້ແບບ ເຂົາເອີ້ນວ່າອີ່ຫຍັງນີ້ ແບບນີ້ພີ່ນ້ອງ ໄດ້ເຮົາ ປະມານນີ້ ບໍ່ໄດ້ໃຊ້ໄດ້ກະຕິກໃຫຍ່ໆພີ່ນ້ອງ. ລາຄາກໍ 1000 ກວ່າບາດພີ່ນ້ອງ ລວມແລ້ວນີ້ກໍທັງເອົາໄດ້ໃສ່ກໍ 7000 ພີ່ນ້ອງເອີຍ ໃຫ້ເພິ່ນ 7000 ບາດ. ກ້ວຍກໍຫຼາຍເຄືອເລີຍພີ່ນ້ອງເອີຍ. ໂອ້ ອັນນັ້ນກໍແມ່ນ ຂາຍພີ່ນ້ອງ ໃຜຢາກຊື້ກໍຂາຍຄືກັນພີ່ນ້ອງ ພໍໄດ້ເງິນໃຫ້ຊື້ນົມລູກຊາຍເນາະພີ່ນ້ອງເນາະ. ຜູ້ ແມ່ນຜູ້ ເຄືອໜຶ່ງ ສອງ ສາມ ສີ່ ມີແຕ່ເຄືອຫັກໆ ພີ່ນ້ອງເອີຍ. ຈັກມັນເປັນຫຍັງພີ່ນ້ອງ ງົວຈ່ອງ ຫຼືວ່າມັນຫັກເອງຂອງມັນກໍບໍ່ຮູ້. ນີ້ພີ່ນ້ອງ ເຄືອໜຶ່ງຫັກຄືກັນ ນີ້ເຄືອໜຶ່ງພີ່ນ້ອງ ຈະພໍ 10 ເຄືອແລ້ວພີ່ນ້ອງ. ພີ້ ຢູ່ພີ້ກໍມີ ຢູ່ພີ້ກໍມີພີ່ນ້ອງ ພີ້ ຍາມຝົນໄດ໋ພີ່ນ້ອງເອີຍ ສົງໄສມັນບວມບໍ່ ແຕ່ຫັກກຳຫັກ ກຳລັງອອກປີ. ຕື່ນມາມີແຕ່ມືດ ເພາະມືດຝົນພີ່ນ້ອງເອີຍ ບໍ່ມີແດດຈັກເທື່ອ ຕົກຊຸມື້ຝົນກະ ເຂົ້າກໍຫວ່ານກໍນ້ຳຖ້ວມ ໄດ້ຫວ່ານໃໝ່ອີກພີ່ນ້ອງ. ຄືນາປ້າເພິ່ນຫວ່ານໃໝ່ພີ່ນ້ອງ ໂຕເຫັນບໍ່ ໂຕໄຖໆ ນີ້ພີ່ນ້ອງ ລຽວໃກ້ໆ ໄຖໃໝ່ເດ້ພີ່ນ້ອງ ຫວ່ານແຕ່ລະໂຕມັນອອກກໍຈົນຂຽວ ຜູ້ ອອກກໍຈົນຂຽວ ຫວ່ານໃໝ່ອີກ. ຫວ່ານສອງເທື່ອ ແຕ່ມັນອອກພີ່ນ້ອງ ສັງເກດ ມັນຊິອອກມາຍຳມາຍຳ ຕອນມັນບໍ່ອອກແລ້ວ ໄຖຫວ່ານແລ້ວ ຫວ່ານໃໝ່ພີ່ນ້ອງ. ສອງໄຮ່ ໄກ່ບ້ານຊ້ຳ ໄກ່ຊ້ຳຊິກິນ. ອັນໂຕມີຖົງຢາງນະ ໃສ່ກັນງົວພີ່ນ້ອງເອີຍ ອ້ອມງົວ ເອົາລວດອ້ອມງົວພີ່ນ້ອງ ງົວໄປຕຳ ມັນກໍຢ້ານແຫຼະເນາະ. ເຫັດຮອນກໍຍັງບໍ່ທັນອອກພີ່ນ້ອງ ບໍ່ໄດ້ໄປຫາເຫັດຊ້ຳ ເຫັດບໍ່ທັນອອກ. ແດດພີ່ນ້ອງເອີຍ ກໍເຫັນແສງແດດຈັກໜ້ອຍພຸ້ນ ແສງແດດ. ລູກຊາຍຫຼິ້ນນຳເຂົາພີ່ນ້ອງພຸ້ນ ຫຼິ້ນເຮືອນປ້າພີ່ນ້ອງເອີຍ. ໂອ້ ຕາກມະມ່ວງແຜ່ນໄວ້ ບໍ່ມີແດດ ລູກຕາກແດດພີ່ນ້ອງ ໂດນເຮົາຕາກແດດ ເຫັນວ່າຫ້າງກໍຂີ່ໄດ້ເດ້ພີ່ນ້ອງ ຕາກແດດແລ້ວລົດກໍຮົ່ມກ່ອນ. ໂອ້ ໝຸ່ນຈົນມີໝຸ່ນເລີຍ ລົດຂ້ອຍ ສະພາບຂີ້ໂຄນເຕັມ ທາງໜ້າຮັບບໍ່ໄດ້ເລີຍ. ຍັງເປັນຫຍັງພຸ້ນພີ່ນ້ອງ ສຸດຍອດເລີຍລົດນີ້. ໝຸ່ນປຸ້ຍເລີຍລົດນີ້ເນາະ. ທະບຽນ 3781 ທະບຽນລົດ. ປານນັ້ນຍັງລຸຍ ປານນັ້ນຍັງບໍ່ໄດ້ອັນນັ້ນເດ້ພີ່ນ້ອງ ຂີ່ໄປເສີຍພີ່ນ້ອງ. ເບິ່ງສະພາບມັນ ຍັງຂີ່ໄດ້ຢູ່ເດ້ພີ່ນ້ອງ ເລີຍຂີ້ຕົມ ພໍດີກັບທາງຂີ້ຕົມພີ່ນ້ອງ ບ້ານເຮົາ ຍາມຝົນຕົກໄປລຳບາກກໍໃຊ້ລົດແບບນີ້ພີ່ນ້ອງໄປ. ໂອ້ ສາຍມັນກໍຈັກອີ່ຫຍັງເປັນອີ່ຫຍັງບາດນີ້ ມັນຊິມ້າງອອກຢູ່ພີ່ນ້ອງ ເສື້ອມັນ. ມາເບິ່ງອັນໝາກຜົນລະໄມ້ພີ່ນ້ອງ ເປັນທຸກລະດູການເລີຍ ເປັນທຸກຍາມພີ່ນ້ອງເອີຍ ເປັນຕະຫຼອດເລີຍແຫຼະ ຕົ້ນນີ້ນະພີ່ນ້ອງ. ຈັ່ງໃດມັນສຸກພີ່ນ້ອງນີ້ ມັນສຸກແລ້ວກໍມັນຫຼົ່ນແລ້ວກໍເປັນໄມ້ພີ່ນ້ອງ ສຸກໄປນຳແລ້ວພີ່ນ້ອງເອີຍ. ພີ່ນ້ອງເຄີຍຮູ້ຈັກບໍ່ ຕົ້ນຫຍັງ ໝາກຜົນລະໄມ້ຫຍັງ ຊື່ຫຍັງພີ່ນ້ອງນີ້? ມັນຈະອອກແຖວກິ່ງໄມ້ເດີພີ່ນ້ອງເອີຍ ງ່າມັນເປັນພວງຢູ່ພີ່ນ້ອງ. ບໍ່ແມ່ນໝາກໄຟເດ້ພີ່ນ້ອງເອີຍ ມັນຄືໝາກຫຍັງພີ່ນ້ອງ. ໂອ້ໂຫ ຫຼາຍຫຼໍ່ ໂອ້ຍ ຖ້າມັນຂາຍໄດ້ກໍຊ່ຳຊິໄດ້ເງິນພີ່ນ້ອງ ເປັນຕະຫຼອດ. ເຂົາເຈົ້າເຈາະເອົາຢາງມັນພີ່ນ້ອງ ນີ້ຢາງມັນ ເຂົາກໍເຈາະເອົາຕົ້ນອັນນີ້ນະພີ່ນ້ອງເອີຍ. ພີ່ນ້ອງຮູ້ຈັກບໍ່ ເຂົາເອົາຢາງມັນໄປຕິດຈັກກະຈັ່ນ ຢາງມັນໄປຕິດຈັກກະຈັ່ນພີ່ນ້ອງ. ນີ້ມັນສຸກແລ້ວເດ້ພີ່ນ້ອງ ງານ ມັນສັງເກດ ສຸກໜ້ອຍໜຶ່ງ ຈາກນັ້ນມັນກໍລ່ວງລົງມາ ງົວກໍກິນໝາກມັນ. ນີ້ໝາກມັນພີ່ນ້ອງ ຊິປະມານນີ້ພີ່ນ້ອງ ນີ້ແຫຼະພີ່ນ້ອງ ໝາກມັນ. ດຽວຊິໃຫ້ເບິ່ງ ນີ້ພີ່ນ້ອງ ໝາກມັນຊິປະມານນີ້ ຊິເປັນຢາງພີ່ນ້ອງເອີຍ. ສຸກກໍຫວານຢູ່ພີ່ນ້ອງ ດິບມັນຢາກອ່ອນຜາດໆຈັກໜ່ອຍ. ເອົາກິນໝ້ຽງກິນຫຍັງກໍໄດ້ ກິນກັບປົ່ນກັບແຈ່ວກໍໄດ້ ໝາກນີ້ພີ່ນ້ອງ. ຫຼາຍໆໆ ພີ່ນ້ອງເອີຍ ຜູ້ເຕັມ ຜູ້ ງານີ້ກໍເຕັກຫຼາຍດົກຂະໜາດພີ່ນ້ອງເອີຍ. ສຽງໄຟພີ່ນ້ອງ ຕັດໆໆໆ ເພິ່ນໃສ່ກັນງົວເພິ່ນພີ່ນ້ອງ ເຮັດນາຫວ່ານເນາະ ໂອ້ ສອງເທື່ອ ຫວ່ານແລ້ວຫວ່ານອີກພີ່ນ້ອງເອີຍ. ຝົນຕົກມາໃສ່ມັນບໍ່ອອກພີ່ນ້ອງ ແລ້ວເພິ່ນໄຖໃໝ່. ນີ້ໄຮ່ນີ້ ອອກໄປນຳກໍມີ ໂຕບໍ່ທັນອອກເພິ່ນກໍຫວ່ານໃໝ່ພີ່ນ້ອງ. ໂອ້ ເຫັນບໍ່ພີ່ນ້ອງເອີຍ ຊິໄດ້ກິນບໍ່ບາດນີ້? ເຂົ້າມາເບິ່ງກໍຢ່າລືມກົດໄລກົດແຊກົດຕິດຕາມເນາະພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ສູ່ຄູ່ສູ່ຄົນ.